ບາຍດີ, ມື້ນີ້ຈະມາສອນວິທີແລກຄະແນນຫຼັກເກົ້າ Unitel ປີ 2024 ຈະມີວິທີໃດແດ່ ມາເບິ່ງກັນເລີຍ. ທຳອິດໃຫ້ເຮົາມາກວດເບິ່ງຄະແນນກ່ອນ ໂດຍການກົດດາວ 9000 ສີ່ຫຼ່ຽມໂທອອກ ແລ້ວມັນກໍຈະຂຶ້ນມາ ໜຶ່ງ ຄົ້ນຫາ ສອງ ແລກປ່ຽນຄະແນນ ໃຫ້ເຮົາພິມເລກໜຶ່ງ ແລ້ວສົ່ງໄປ. ເບີນີ້ມີຄະແນນຢູ່ 27,200 ຄະແນນ. ແຕ່ລະເບີມັນກໍຈະມີຄະແນນແຕກຕ່າງກັນ ຂຶ້ນກັບເຮົາເຕີມເງິນແຕ່ລະຄັ້ງ. ຫຼັງຈາກນັ້ນກໍເຮັດຄືເກົ່າເນາະ, ດາວ 9000 ແລ້ວກໍໂທອອກ. ຫຼັງຈາກທີ່ວ່າຂຶ້ນມາໜ້ານີ້ ເຮົາກໍກົດເລກສອງ ແລ້ວກໍສົ່ງໄປ ເພື່ອເບິ່ງວ່າວິທີແລກຂອງຂວັນຕ່າງໆຈະມີຫຍັງແດ່. ມັນກໍຈະມີມາໃຫ້ເລືອກຢູ່ ໜຶ່ງ ແລກດາຕ້າ, ສອງ ແລກນາທີໂທ, ສາມ ແລກຂໍ້ຄວາມ, ສີ່ ແລກຂອງຂວັນ. ສຳລັບແລກດາຕ້າ ໃຫ້ກົດໜຶ່ງ ສົ່ງໄປເນາະ ແລ້ວມັນກໍຈະຂຶ້ນມາ 200 ເມັກນີ້ຕໍ່ 1,000 ຄະແນນ, 1,000 ເມັກຕໍ່ 5,000 ຄະແນນ, 2,500 ເມັກຕໍ່ 10,000 ຄະແນນ. ສາມາດເລືອກໄດ້ເນາະ, ຄະແນນເຮົາມີສ່ຳໃດກໍແລກສ່ຳນັ້ນ ຫຼືວ່າກົດໝາຍດາວເບິ່ງໄປຕື່ມຈະມີຫຍັງອີກ. ມີ 5,000 ເມັກ 20,000 ຄະແນນ, 20,000 ເມັກຕໍ່ 50,000 ຄະແນນ. ຖ້າເຮົາຈະກັບຄືນ ແລ້ວກໍກົດເລກສູນ ແລ້ວກໍສົ່ງໄປ. ບັດນີ້ເຮົາມາເບິ່ງຂໍ້ທີສອງ ແລກນາທີໂທ, ພິມເລກສອງ ສົ່ງໄປ. ມັນກໍຈະຂຶ້ນມາ ໜຶ່ງ 8 ນາທີຕໍ່ 1,000 ຄະແນນ, ສອງ 40 ນາທີຕໍ່ 5,000 ຄະແນນ. ຖ້າຈະແລກນາທີໂທກໍສາມາດແລກໄດ້ເນາະ ຕາມຄະແນນທີ່ທ່ານມີ. ບັດນີ້ມາເບິ່ງຕົວເລືອກອັນອື່ນອີກ. ສາມ ແລກຂໍ້ຄວາມນີ້ຄືຊິບໍ່ຕ້ອງການເນາະ, ມາເບິ່ງເລກສີ່ເລີຍ ແລກຂອງຂວັນຈະມີຫຍັງ, ພິມເລກສີ່ສົ່ງໄປ. ຫຼັງຈາກນັ້ນມັນກໍຈະຂຶ້ນມາ ໜຶ່ງ ປຶ້ມ Unitel ນີ້ໃຊ້ຄະແນນຢູ່ 61,000 ຄະແນນ, ຄັນຮົ່ມ Unitel 25,000 ຄະແນນ. ກົດໝາຍດາວເບິ່ງຕໍ່ໄປຈະມີຫຍັງອີກ. ບິກ Unitel 2,600 ຄະແນນ, ເສື້ອ Unitel 20,000 ຄະແນນ. ຖືວ່າສາມາດເລືອກໄດ້ເນາະ, ຖ້າມີຄະແນນສ່ຳໃດກໍລອງເລືອກແລກກັນລອງເບິ່ງ. ສຳລັບມື້ນີ້ແອດຈະພາມາແລກດາຕ້າເນາະ, ກົດໜຶ່ງສົ່ງໄປ ແລ້ວມັນກໍຈະຂຶ້ນມາ ໜຶ່ງ 200 ເມັກຕໍ່ 1,000 ຄະແນນ. ມື້ນີ້ຈະມາລອງແລກເບິ່ງ ແພັກເກັດທີໜຶ່ງ 200 ເມັກຕໍ່ 1,000 ຄະແນນ. ເຮົາກໍພິມເລກໜຶ່ງ ກົດສົ່ງໄປ ແລ້ວມັນກໍຈະຂຶ້ນມາໜ້ານີ້ ແລກປ່ຽນ 1,000 ຄະແນນເພື່ອຮັບ 200 ເມັກ. ຖ້າເຮົາເລືອກກໍກົດໜຶ່ງ ສົ່ງໄປເພື່ອຕົກລົງ. ລໍຖ້າຈັກໜ້ອຍ ແລ້ວມັນກໍຈະຂຶ້ນມາ ທ່ານໄດ້ແລກ 1,000 ຄະແນນ ຮັບດາຕ້າ 200 ເມັກ ສຳເລັດ ນຳໃຊ້ເຖິງວັນທີ 9 ເດືອນ 8 2024 ຖືວ່າເປັນການສຳເລັດໃນການແລກດາຕ້າ. ເຮົາກໍມາກວດເບິ່ງເນາະວ່າຈະໄດ້ແທ້ບໍ່ ໂດຍການກົດໝາຍດາວ 124 ສີ່ຫຼ່ຽມ ກົດໂທອອກ. ລໍຖ້າຂໍ້ຄວາມສົ່ງມາເນາະ. ຫຼັງຈາກເຫັນຂໍ້ຄວາມເຂົ້າ ເຮົາກໍມາກວດເບິ່ງວ່າຈະໄດ້ແທ້ບໍ່. ໂອເຄ ລູກຄ້າໄດ້ແລກປ່ຽນ 1,000 ຄະແນນສຳເລັດ ຮັບດາຕ້າ 200 ເມັກ ສາມາດນຳໃຊ້ໄດ້ເຖິງວັນທີ 9 ເດືອນ 8 2024 ຖືເປັນການສຳເລັດ. ຄະແນນຍັງເຫຼືອຢູ່ ຖ້າວ່າເຮົາໃຊ້ໝົດແລ້ວ ເຮົາກໍສາມາດແລກໄດ້ອີກ. ເອົາ ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂໍຂອບໃຈ.